ນີ້ຊິພາມາເບິ່ງຕະຫຼາດເນາະທຸກຄົນເນາະ ແລະ ເນື່ອງຈາກຫຼາຍຄົນ FC ກໍຂໍກັນເຂົ້າມາເນາະ ວ່າໂອເຄເນາະ ຊິເຮັດແນວໃດ ເທຣດແນວໃດໃຫ້ມີກຳໄລເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ ດຽວເຮົາມາເບິ່ງກັນ ດຽວເຮົາມາເບິ່ງກັນເນາະ. ດຽວມາເບິ່ງອໍເດີຕໍ່ໄປເນາະ ງົບຢູ່ປະມານ 400 ເນາະ 400 ເນາະ. ອິນດິເຄເຕີຊິໃຊ້ແມ່ນ ATR Fast 5 ເນາະ. ເນາະ ເຮົາຈະມາເບິ່ງກັນເນາະ ເຮົາຈະມາເບິ່ງກັນ. ໂອເຄເນາະ ໂອເຄ ຖ້າແບບນີ້ເຮົາເຂົ້າອໍເດີບາຍເນາະ. ໂອເຄ ບາຍເນາະ ຈະເຂົ້າອໍເດີບາຍມາໜຶ່ງເນາະ ສຳລັບສຸຍເນາະ. ເນາະ ເຮົາຈະມາເບິ່ງກັນເນາະ ຊິມີກຳໄລຫຼືຊິຂາດທຶນເນາະທຸກຄົນເນາະ. ເນາະ ເບິ່ງຈາກສະພາບຕະຫຼາດເນາະທຸກຄົນເນາະ. ໂອເຄ ໂອ້ ລົງມາສຸດທ້າຍເສີຍເນາະ. ເນາະ ດຽວເຮົາມາເບິ່ງຫຼຽນອື່ນເນາະ. ທອງຄຳບໍ? ທອງຄຳ ດຽວເຮົາເບິ່ງທອງຄຳກໍໄດ້ເນາະ. ຄິດວ່າໜ້າຈະຜັນຜວນເນາະ. ເນາະ ດຽວຈະເບິ່ງທອງຄຳ. ຖ້າວ່າຕົວນີ້ຊິລົງເນາະ ເຮົາຊິເຂົ້າຂາຍເນາະທຸກຄົນເນາະ. ໂອເຄ ຂາຍຕາມສະເຕັບເນາະ. ດຽວເຮົາມາເບິ່ງກັນເນາະທຸກຄົນເນາະ ວ່າຊິມີກຳໄລ ເນື່ອງຈາກຕົວນີ້ຂາຍ ຊິລົງເນາະທຸກຄົນເນາະ. ຕົວນີ້ຊິລົງເນາະ ຕົວນີ້ຊິລົງ ແລ້ວກະຄິດວ່າເນາະ ຖານຮັບຂອງມັນໜ້າຈະຢູ່ປະມານນີ້ນະ. ຄິດວ່າຕະຫຼາດຍັງມີໂອກາດດັນລົງໄດ້ຢູ່ເນາະ. ຕົວນີ້ເນາະ ATR 5 ເນາະ ຕົວນີ້ເນາະ ເຮົາຈະເອີ້ນວ່າຕົວນີ້ເນາະ ກໍຄືປັບຕັ້ງຄ່າເປັນ 5 ເນາະ. ສວຍເນາະ ເນາະ ເຮົາມີກຳໄລແລ້ວເນາະທຸກຄົນເນາະ. ເຮົາໄປຕໍ່ເນາະ ເຮົາມາເບິ່ງເນາະ ຫຼາຍຄົນບອກຂໍກັນເຂົ້າມາວ່າເທຣດທອງຄຳໃຫ້ເບິ່ງແດ່ ອີ່ຫຍັງຕ່າງໆເນາະທຸກຄົນເນາະ. ສະນັ້ນເນາະ ທຸກໆການລົງທຶນມັນກໍມີຄວາມສ່ຽງເນາະ. ສຳລັບໃຜທີ່ວ່າຢາກຈະສຶກສາ ແມ່ນໃຫ້ລອງສຶກສາເບິ່ງໃຫ້ດີເນາະ. ດຽວລໍອໍເດີຕໍ່ໄປກັນເນາະທຸກຄົນເນາະ. ເພາະວ່າເຮົາບໍ່ໝັ້ນໃຈ ເຮົາກໍບໍ່ໄປນະທຸກຄົນເນາະ. ກະນຳ ຈັກໜ້ອຍເນາະ. ໂອເຄເນາະ ຖ້າວ່າອິນດິເຄເຕີຕົວນີ້ຊີ້ລົງເນາະ ນັບຊິເຂົ້າຂາຍເນາະທຸກຄົນເນາະ. ດຽວເຮົາມາເບິ່ງໄລຍະປະຊິດເນາະ. ຂາຍເນາະ ໝັ້ນໃຈເນາະ. ເຮົາຊິບໍ່ຢູ່ຕະຫຼາດດົນເກີນໄປເນາະທຸກຄົນເນາະ. ເຮົາຊິບໍ່ຢູ່ຕະຫຼາດດົນເກີນໄປ. ເຮົາຊິເບິ່ງວ່າ ໂອ້ເນາະ ເພາະວ່າແຮງຂາຍມັນເລີ່ມສະແດງເຂົ້າມາແລ້ວເນາະທຸກຄົນເນາະ. ເນາະ ຈະມາເບິ່ງກັນ ໝັ້ນໃຈເນາະ ເພາະວ່າສັງເກດເນາະ ຕົວນີ້ກໍເປັນແທ່ງນ້ອຍໆມາເນາະ. ແຕ່ມາເບິ່ງວ່າເຮົາໄດ້ກຳໄລເທົ່າໃດເນາະ, ກຳໄລ 90 ປາຍຫຼຽນເນາະ. ອີກອໍເດີໜຶ່ງເນາະ ທຸກຄົນເນາະ, ອີກອໍເດີໜຶ່ງ. ຖ້າມັນຊີ້ຂຶ້ນ ເຮົາເຂົ້າບາຍເລີຍເນາະທຸກຄົນເນາະ. ເຂົ້າບາຍໄປເລີຍ. ການເທຣດ ຫຼືວ່າທຸກສິ່ງທຸກຢ່າງເນາະທຸກຄົນເນາະ, ການລົງທຶນອີ່ຫຍັງກໍຕາມ ມັນມີຄວາມສ່ຽງສູງເນາະ. ບໍ່ວ່າແຕ່ເຮັດຫຍັງເນາະ, ຖ້າເຮົາບໍ່ສຶກສາໃຫ້ດີນີ້ ໂອກາດທີ່ເຮົາຈະເສຍເບິດກໍແຮ່ງມີຫຼາຍເນາະທຸກຄົນເນາະ. ສະນັ້ນ ໃຜທີ່ຢາກຈະສຶກສາ ກໍແນະນຳແຫຼະ ໃຫ້ສຶກສາເບິ່ງໃຫ້ດີໆແທ້ໆເນາະທຸກຄົນເນາະ. ເພາະວ່າ ຖ້າວ່າເຮົາບໍ່ໝັ້ນໃຈ ເຮົາກໍບໍ່ເທຣດເນາະທຸກຄົນເນາະ. ຖ້າໝັ້ນໃຈເຮົາກໍສຶກສາເນາະ, ລອງເບິ່ງເນາະທຸກຄົນ. ໂອ້ ຮູດຂຶ້ນງາມໆເລີຍ, ສວຍເນາະທຸກຄົນເນາະ. ເນາະ ໂອເຄເນາະທຸກຄົນເນາະ, ກຳໄລຕາມເປົ້າເນາະ, ນຳການຊິຍຶດເນາະທຸກຄົນເນາະ, ໜຶ່ງເນາະ ກຳໄລເນາະ, ບໍ່ຕ້ອງເອົາກຳໄລຫຼາຍເນາະທຸກຄົນເນາະ. ເນາະ ຄລິບນີ້ກະເປັນ ທັງໝົດທັງມວນກະເປັນເນື້ອຫາເພື່ອການສຶກສາເນາະ, ໃຜຢາກຈະເທຣດ ຢາກຈະສຶກສາ ແມ່ນສຶກສາໃຫ້ດີເນາະ. ການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງເນາະ, ຄລິບນີ້ກະສ້າງຂຶ້ນມາເປັນແນວທາງການໃຫ້ຄວາມຮູ້ເນາະ. ໃຜທີ່ຍັງບໍ່ທັນໄດ້ກົດຕິດຕາມກໍຢ່າລືມກົດຕິດຕາມເນາະ, ຢາກໃຫ້ເຮັດຄລິບແບບໃດກໍຄອມເມັນກັນເຂົ້າມາເນາະທຸກຄົນເນາະ. ສຳລັບຄລິບນີ້ວ່າປະມານເທົ່ານີ້ເນາະ, ແລ້ວພົບກັນໃນ EP ຕໍ່ໄປເດີ, ບາຍບາຍ.